ເລື່ອງຂອງລາວພີ່ນ້ອງ, ມັນເປັນສົມບັດຂອງລາວ ເປັນສົມບັດຂອງພໍ່ແມ່ລາວເນາະ. ພໍ່ແມ່ລາວຫາໄວ້ໃຫ້ກໍຍັງເຍອະແຍະຍັງຫຼາຍ, ລາວວ່າກໍພໍໄດ້ໃຊ້ຢູ່ເນາະພີ່ນ້ອງ. ແລະ ລາວກໍໄດ້ເຮັດສິ່ງທີ່ມັນຄາໃຈ. ລາວໄດ້ຍິນທີ່ວ່າກ່ອນພໍ່ຈະຂາດໃຈ ພໍ່ວ່າຍົກໃຫ້ເດີລົດຄັນນີ້. ຊຶ່ງໝໍໂອລາວກໍໄດ້ຍິນ ແລະ ລາວກໍບໍ່ຢາກໃຫ້ມັນເກີດເປັນປົມດ້ອຍໃນໃຈເນາະ. ລາວກໍຈຶ່ງປະສານຄອບຄົວຍາດຕິພີ່ນ້ອງຄຸຍກັນ ແລ້ວກໍໄປປຶກສາຄູບາອາຈານວ່າເຮັດແບບນີ້ໄດ້ບໍ່ ຊິໄປຮອດໄປເຖິງດວງວິນຍານພໍ່ຫຼືບໍ່ເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳທີ່ຕູ້ຄຳຄິດ ແລະ ຕູ້ຄຳເຫັນໃຈລາວ ກໍອາດຈະເປັນແບບນີ້ພີ່ນ້ອງເອີຍເນາະ. ອາດຈະເປັນແບບທີ່ຕູ້ຄຳເວົ້າ ຫຼືບໍ່ເປັນກະບໍ່ຮູ້ເນາະ. ຖ້າວ່າຜິດພາດກໍກາບຂໍໂທດຂໍອະໄພນຳຫຼາຍໆເນາະ ບ່າວໂອ. ສ່ວນໃນມຸມມອງຂອງຕູ້ຄຳເນາະ ການທີ່ບ່າວໂອເຮັດແນວນີ້ ມັນກໍເປັນສິດຂອງລາວ ເປັນເລື່ອງຂອງລາວເນາະພີ່ນ້ອງ. ຕູ້ຄຳ ປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີພໍ້ຕູ້ຄຳມື້ນີ້ພີ່ນ້ອງເອີຍ ຄືເກົ່າຄືເດີມຢູ່ຫ້ອງເນາະ. ເວລາ 6 ໂມງໜ້ອຍໆເນາະ ຈະທຸ່ມໜຶ່ງແຫຼະພີ່ນ້ອງເອີຍ. ມື້ນີ້ເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະໄດ້ເຫັນທາງໝູ່ເພື່ອນເນາະ ທີ່ເຄີຍຮ່ວມງານນຳກັນ ເຄີຍໄປຖ່າຍຄລິບ ເຄີຍກິນເຂົ້າກິນປານຳກັນພີ່ນ້ອງເອີຍເນາະ ມາສະແດງຄວາມເສຍໃຈນຳພີ່ນ້ອງເອີຍເນາະ ເສຍໃຈນຳບ່າວໂອລິພີ່ນ້ອງເອີຍເນາະ ທີ່ໄດ້ເສຍບຸກຄົນສຳຄັນ ຫຼືວ່າຮົ່ມໂພຮົ່ມໄຊກໍວ່າໄດ້ເນາະ ນັ້ນກໍຄືພໍ່ເພິ່ນພີ່ນ້ອງເອີຍເນາະ. ພໍ່ບ່າວໂອລິໄດ້ເສຍໄປແລ້ວເນາະພີ່ນ້ອງ. ແຕ່ວ່າມັນເປັນຫຍັງຄືດຣາມາພີ່ນ້ອງເອີຍເນາະ. ເລື່ອງລາວກະຫຼາຍຄົນກໍຄືຊິເຫັນນະພີ່ນ້ອງເນາະ ວ່າເປັນຫຍັງຄືດຣາມາໃຫ້ບ່າວໂອພີ່ນ້ອງເອີຍເນາະ. ຕູ້ຄຳກະບໍ່ມີຫຍັງຫຼາຍມື້ນີ້ເນາະ ກະອອກມາໃຫ້ກຳລັງໃຈເນາະ ແລະ ເສຍໃຈນຳບ່າວໂອພີ່ນ້ອງເອີຍເນາະ. ແລ້ວກະຢາກບອກ FC ພີ່ນ້ອງ ຢາກບອກ FC ຢາກບອກທຸກຄົນເນາະ ທີ່ວ່າເຂົ້າໃຈລາວຜິດ ແລ້ວກະຄິດໄປໃນທາງທີ່ບໍ່ດີເນາະ. ລາວກະສູນເສຍພໍ່ໄປກະບອບຊ້ຳມາກພໍແລ້ວເນາະພີ່ນ້ອງເນາະ. ຕ້ອງມາເຈີແບບນີ້ອີກພີ່ນ້ອງເອີຍ ກະເຫັນໃຈ ຕູ້ຄຳກະເປັນກຳລັງໃຈໃຫ້ເນາະ. ບາງຄັ້ງບາງເທື່ອບ່າວໂອເອງລາວກະຕອບໂຕ້ດ້ວຍຖ້ອຍຄຳທີ່ແບບວ່າບໍ່ເໝາະສົມເນາະ ບໍ່ຮຸນແຮງ ບໍ່ຮຸນແຮງກະ ແຕ່ມັນຄ້າຍໆວ່າບໍ່ເໝາະສົມພີ່ນ້ອງເອີຍເນາະ. ເລື່ອງລາວຄືຈັ່ງຊີ້ພີ່ນ້ອງເອີຍເນາະ. ຕູ້ຄຳຈະເອົາມຸມທາງທີ່ FC ເນີ້ຍໄດ້ຕິເພິ່ນເນາະ ເອົາມຸມນີ້ກ່ອນເນາະ. ອັນນີ້ຄືຄວາມຄິດຂອງສັງຄົມພີ່ນ້ອງເອີຍເນາະ ທີ່ຕູ້ຄຳໄດ້ເວົ້ານີ້. ສ່ວນຕົວຕູ້ຄຳເອງກະບໍ່ໄດ້ວ່າລາວ ບໍ່ໄດ້ມີເຈດຕະນາວ່າລາວພີ່ນ້ອງ ໃຫ້ກຳລັງໃຈ ແລະ ເຫັນໃຈບ່າວໂອເນາະ. ເພາະວ່າສິ່ງທີ່ທຳລົງໄປມັນກະສະບາຍໃຈ ແລະ ຄອບຄົວກະບໍ່ໄດ້ກີດກັ້ນເນາະ ເຫັນດີກັນເບິດສູ່ຄົນພີ່ນ້ອງເອີຍ. ທາງດ້ານທີ່ວ່າສັງຄົມທີ່ເພິ່ນໄດ້ເວົ້າ ຫຼືວ່າບໍ່ມັກເນາະພີ່ນ້ອງ ກໍຄືເລື່ອງລາວມັນນະ ບ່າວໂອເນີ້ຍໄປເຜົາລົດເນາະ ຫຼືວ່າຈູດລົດນັ້ນແຫຼະພີ່ນ້ອງເອີຍ ລົດເກັງຄັນໜຶ່ງເນາະ ທີ່ວ່າເອົາໄປເຜົາກັບສົບພໍ່ເພິ່ນເລີຍພີ່ນ້ອງເອີຍເນາະ. ແລະ ບັດນີ້ພີ່ນ້ອງເອີຍເນາະ ຫຼາຍຄົນ ສັງຄົມເຮົານີ້ກະຄິດວ່າຄືເຮັດແບບນັ້ນເນາະ. ບາງຄົນກະຄຸຍກັນວ່າ ເອົ້າ ສິ່ງທີ່ພໍ່ແມ່ ສິ່ງທີ່ລາວເຮັດຫັ້ນ ພີ່ນ້ອງເອີຍເນາະ ແລະ ຫຼາຍຄົນ ສັງຄົມກໍວ່າ ທຸກສິ່ງທຸກຢ່າງນີ້ເນາະ ທີ່ພໍ່ແມ່ຫາສ້າງໄວ້ ເພື່ອໃຫ້ລູກຫຼານໄດ້ສືບທອດຕໍ່ເນາະ. ອັນນີ້ຄືມຸມມອງຂອງຄົນທີ່ບໍ່ເຫັນດີນຳ ແລະ ຄົນທີ່ວ່າລາວຫັ້ນແຫຼະ ທີ່ເກີດດຣາມາຂຶ້ນ ພີ່ນ້ອງເອີຍເນາະ. ບາງຄົນກໍວ່າເຮັດແບບນີ້ ພໍ່ລາວຈະເປັນຄົນໜຽວແທ້ບໍ່ ເປັນຄົນຖີ່ອີ່ຫຼີບໍ່ ຈັ່ງບໍ່ໃຫ້ລູກໃຫ້ເຕົ້າໄດ້ໃຊ້ງານຕໍ່ ເພິ່ນວ່າເນາະ. ແລະ ບ່າວໂອລາວກະບໍ່ຢາກໃຫ້ເປັນດຣາມາ ພີ່ນ້ອງເອີຍເນາະ. ທຸກຄົນກໍເຂົ້າໃຈໃນເລື່ອງຄວາມສູນເສຍເນາະ ແລະ ທັງນີ້ທັງນັ້ນ ສິ່ງທີ່ລາວທຳລົງໄປກະທຳໃຫ້ລາວສະບາຍໃຈເນາະ ແລະ ຄິດວ່າບ່າວໂອເນີ້ຍກັບລູກໆ ນ້ອງໆ ເພິ່ນເນີ້ຍ ຮັກແພງພໍ່ເພິ່ນຫຼາຍ ພີ່ນ້ອງເອີຍເນາະ. ຄວາມກະຕັນຍູເນາະ ເພາະວ່າລົດເພິ່ນກະມີຢູ່ສາມຄັນ ຄືວ່າເນາະ ແຕ່ວ່າທີ່ສາມຄັນທີ່ອອກໃໝ່ນີ້ກໍເປັນລົດບ່າວມອດ ໜ້າຈະແມ່ນບ່າວມອດ ພີ່ນ້ອງເອີຍເນາະ ທາງອ້າຍເພິ່ນ ແລະ ລົດຮຸນໄດກໍຍັງຄັນໜຶ່ງ ຕາມທີ່ວ່າເຮົາໄດ້ຕິດຕາມ ຕາມທີ່ຮູ້ຈັກບ່າວໂອມາເນາະ ພີ່ນ້ອງເນາະ. ແລະ ຄັນນີ້ກໍເປັນຄັນທີ່ພໍ່ເພິ່ນໃຊ້ຕະຫຼອດເນາະ ແລະ ຄັ້ງໜຶ່ງເນາະ ສິ່ງທີ່ເພິ່ນຄິດ ແລະ ເພິ່ນຢາກໃຫ້ເນາະ ແລະ ເພິ່ນກໍໄປປຶກສາຄູບາອາຈານ ຫຼືວ່າຫຼາຍໆຄົນເນາະ ກໍເຫັນດີນຳ ເອົາຍາຄູຍາຊາມາສູດ ມາສວດ ມາເທດໃຫ້ລົດຄັນນີ້ໄປກັບພໍ່ເພິ່ນ ພີ່ນ້ອງເອີຍເນາະ. FC ບາງກຸ່ມ ພີ່ນ້ອງເອີຍ FC ບາງກຸ່ມກໍວ່າ ເຮັດເພື່ອຫຍັງ ຊິໄດ້ຫຍັງເນາະ ຄືບໍ່ເອົາໄປຖວາຍວັດ ວັດແຖວບ້ານນອກກໍມີເຍອະແຍະເນາະ ຍັງຊິໄດ້ປະໂຫຍດມາກກວ່າ ພີ່ນ້ອງເອີຍ. ອັນນີ້ຄື FC ທີ່ວ່າເພິ່ນໄດ້ຄອມເມັນ ຫຼືວ່າອອກຄວາມຄິດເຫັນຕ່າງໆນານາເນາະ ເພາະວ່າບາງຄົນກະຄິດບໍ່ຄືກັນເນາະ ໃນມຸມຂອງ FC ທີ່ວ່າບໍ່ມັກເນາະ ສຳລັບ FC ທີ່ດຣາມາລາວໄດ໋ ພີ່ນ້ອງເອີຍເນາະ. ທຸກຄຳເຂົ້າໃຈຄວາມສູນເສຍ ບາງກຸ່ມບາງສຽງກະບໍ່ເຫັນດີນຳ ກະວ່າລາວລວຍແທ້ບໍ່ ບາງຄົນກໍວ່າຄືບໍ່ຈູດເຮືອນຈູດຊານ ຄອກໄກ່ຄອກກາໄປໃຫ້ລາວນຳແດ່ເນາະ ບາງຄົນກະເວົ້າໃຫ້ລາວແນວນີ້ ພີ່ນ້ອງເອີຍເນາະ. ແຕ່ທຸກຄຳນະເຂົ້າໃຈ ແລະກະເຫັນໃຈບ່າວໂອ ພີ່ນ້ອງເອີຍເນາະ ສະແດງຄວາມເສຍໃຈນຳເນາະ ທຸກຄົນເກີດມາຕ້ອງເຈີເບິດທຸກຄົນ ພີ່ນ້ອງເອີຍ. ອັນນີ້ໃນມຸມຂອງ FC ທີ່ບໍ່ມັກເນາະ ກໍເວົ້າໃຫ້ລາວຕ່າງໆນານາ ພີ່ນ້ອງເອີຍ ແລະ ໃນມຸມທີ່ FC ທີ່ໃຫ້ກຳລັງໃຈ ແລະ ເຂົ້າໃຈລາວເນາະ ກໍວ່າເຈົ້າເຮັດດີແລ້ວ ບ່າວໂອລິ ເຈົ້າເປັນລູກທີ່ກະຕັນຍູ ຫຼື ຮັກແພງພໍ່ເນາະ ເຖິງກ້າເສຍສະຫຼະ ຫຼືວ່າເຜົາໃຫ້ເລີຍ ລົດກະຈູດໃຫ້ເລີຍເນາະ ຢ່າໄປສົນຄຳຄົນເວົ້າ ມັນເປັນສິ່ງຂອງຂອງລາວຫາໄວ້ ແລະ ເປັນຊັບສິນຂອງທຸເຈົ້າ ຢ່າໄປແຄ ຢ່າໄປສົນຄຳເວົ້າຂອງຄົນເນາະ. ອັນນີ້ຄື FC ກຸ່ມໜຶ່ງທີ່ວ່າຮັກແພງລາວ ແລະກະເຫັນໃຈລາວເນາະ ວ່າການສູນເສຍມັນເປັນຈັ່ງໃດ ລວມເຖິງຕົວຕຸຄຳເອງ ພີ່ນ້ອງເອີຍເນາະ ຕຸຄຳກໍເຂົ້າໃຈ ເພາະວ່າມັນກໍເປັນເລື່ອງຂອງລາວ ເປັນສົມບັດລາວເນາະ ລາວຊິເຮັດຈັ່ງໃດກໍໄດ້ ພີ່ນ້ອງເອີຍ ເພື່ອຄວາມສະບາຍໃຈ ແລະ ຄອບຄົວເນາະ. ບາງເທື່ອເພິ່ນໄດ້ຄິດໄດ້ຕັ້ງໃຈໄວ້ແລ້ວເລື່ອງນີ້ເນາະ ຖ້າເກີດວ່າທຳພິທີເຜົາສົບລຽບຮ້ອຍແລ້ວ ຄິດນຳຫຼັງ ໂອ້ ຊິເອົາລົດໃຫ້ພໍ່ກູເດ້ ກູເດ້ ພີ່ນ້ອງ ມັນກໍຈະເປັນປົມໃນໃຈຂອງບ່າວໂອຕະຫຼອດໄປ ພີ່ນ້ອງເອີຍເນາະ. ອັນນີ້ຄືໃນມຸມທີ່ວ່າບ່າວໂອລາວຄິດ ລາວຈຶ່ງຮຽກນ້ອງໆ ລູກຫຼານ ພີ່ນ້ອງເພິ່ນນະ ກໍມາລົມມາຄຸຍກັນເນາະ ວ່າເຮົາຊິເອົາໃຫ້ພໍ່ເລີຍໄດ໋ ລົດຄັນນີ້ເນາະ. ອີກຢ່າງພໍ່ລາວກໍກ່ອນຂາດໃຈ ລາວກໍວ່າ ເອົາໃຫ້ໄປນຳເດີ ເຜົາໃຫ້ນຳ ລາວວ່າເນາະ. ແລະ ທຸກສິ່ງທຸກຢ່າງນີ້ກະເປັນໄປຕາມເວນຕາມກຳ ພີ່ນ້ອງເອີຍເນາະ. ບາງຄົນກໍວ່າເຜົາແລ້ວໄດ້ຫຍັງ ລາວຊິໄດ້ອີ່ຫຼີບໍ່ເນາະ? ແຕ່ວ່າເຮົາເຊື່ອໃນບຸນໃນກຳເນຍ ໃນພະພຸດທະສາສະໜາເນຍ ຖ້າວ່າຜ່ານຍາຄູ ຜ່ານການສວດ ການເທດ ເພິ່ນວ່າຮອດແນ່ນອນ ພີ່ນ້ອງ ເພິ່ນວ່າຮອດເນາະ. ເອົາ ພີ່ນ້ອງ ເພື່ອບໍ່ເປັນການໃຫ້ເສຍເວລາເນາະ ຕູ້ຄຳກະຂໍສະແດງຄວາມເສຍໃຈກັບບ່າວໂອລິເນາະ. ຕູ້ຄຳເຂົ້າໃຈການສູນເສຍ ພີ່ນ້ອງເອີຍ ວ່າມັນເປັນຈັ່ງໃດເນາະ. ໄປ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບຂອງບ່າວໂອ ທີ່ວ່າເພິ່ນໄດ້ມາອັບເດດລົງ ຫຼັງຈາກທີ່ເຮົາເຜົາລົດ ເຜົາງານສົບຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເອົາ ກ່ອນໄປກະຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆ. ໄປເບິ່ງໄປຊົມຄລິບຂອງບ່າວໂອກັນເລີຍ ພີ່ນ້ອງເອີຍເນາະ. ເຈົ້າມາເສີບຕິເວຍ? ບໍ່ໄດ້ເສີບແນວມັນ ວາງແຜນໄວ້ຢູ່ ເຮັດທົ່ວກໍໄດ້ ແຕ່ທົ່ວ ເພາະວ່າເຮົາເຂົ້າທາງນັ້ນເນາະ ບາດເຮົາເຮັດບຸນນຳສະພໍ່ ຕິດເຕີພີ່ນ້ອງນະ FC ເບິດສູ່ຜູ້ສູ່ຄົນ ຢ່າດຣາມາເດີພີ່ນ້ອງເນາະ. ກ່ອນເພິ່ນເອົາໃຫ້ ຄູບາອາຈານນັກປາດເພິ່ນກະສູ້ຈົບເຈື່ອຈົບຈ່ອຍໄດ໋ພີ່ນ້ອງເອີຍ. ບໍ່ແມ່ນວ່າເອົາໃຫ້ໂດຍພະລະການ ປະເພນີບ້ານເຮົາ ຄວາມເຊື່ອແຕ່ລະພູມິພາກ ແຕ່ລະເຂດນະ ມັນຕ່າງກັນ ບໍ່ໃຫ້ດຣາມາກັນ. ສິ່ງແບບວ່າເປັນກອງບຸນ ເປັນຕົ້ນ ເປັນພັດລົມອີ່ຫຍັງນະ ເພິ່ນກະສູດໃຫ້ກະມີຄືກັນພີ່ນ້ອງ. ແລ້ວກະເຄນເຂົ້າວັດ ຕົວນັ້ນນະ ສິ່ງໃດທີ່ສະບາຍໃຈທີ່ສຸດ ແລ້ວເພິ່ນວ່າສູດແລ້ວກະເຜົາໃຫ້ ກະເຮົາກະເຮັດຕາມທີ່ສະບາຍໃຈ ຕົວນັ້ນ. FC ບາງທ່ານເຫັນໃນຄອມເມັນຂອງຄລິບໝູ່ຄູ່ທີ່ລົງວ່າ ທ້າວພໍ່ນີ້ເປັນຄົນຂີ້ຖີ່ແຮງ ບໍ່ປະໃຫ້ລູກໃຫ້ເມຍ. ບໍ່ແມ່ນພີ່ນ້ອງ ລູກເມຍກໍບໍ່ໄດ້ຢາກໄດ້ຕົວນີ້. ສິ່ງທີ່ທ້າວພໍ່ເພິ່ນຫາໄວ້ ນາສອງທົ່ງ ເຮືອນສອງຫຼັງ ແລະກະດິນດອນຕອນຫຍ້າ ດິນບ້ານດິນຫຍັງ ເພິ່ນຫາໄວ້ເບິດ ເພິ່ນຊື້ໄວ້ນະ ເພິ່ນກໍບໍ່ໄດ້ເອົາມານຳ ເພິ່ນປະໄວ້ໃຫ້ລູກໃຫ້ເຕົ້າເພິ່ນ. ອັນນີ້ເປັນຄວາມພໍໃຈຂອງລູກຂອງຫຼານທີ່ຢາກເອົາໃຫ້ທ້າວພໍ່ເພິ່ນເນາະ. ເຮົາບໍ່ຮູ້ດອກວ່າໄດ້ຫຼືບໍ່ໄດ້ ແຕ່ວ່ານັກປາດອາຈານເພິ່ນກໍວ່າໄດ້ຢູ່ດອກ ໄດ້ຢູ່ດອກ ເຮົາກໍຕ້ອງເຮັດຕາມເພິ່ນເນາະ. ເຮົາກໍມີແຕ່ວ່າປຶກສາເພິ່ນຄືກັນເນາະ ອີ່ຫຍັງກໍໄດ້ ບໍ່ຢາກໃຫ້ FC ດາມົງດາມາຫຼາຍ. ໂອເຄພີ່ນ້ອງເດີ ເຂົ້າໃຈທາງຄອບຄົວ ທາງແຕ່ລະພື້ນທີ່ນີ້ເດີ ບໍ່ຢາກໃຫ້ດຣາມາຂັດຄວາມອັນນັ້ນຫຼາຍພີ່ນ້ອງເອີຍເດີ ຂັດຄວາມອັນເຊື່ອຂອງແຕ່ລະພື້ນທີ່ຫຼາຍນະ. ກໍບໍ່ໄດ້ຄ່ອຍຂີ່ລົດນະ ມັນມີຄູ່ຄົນຕອນນີ້ນະພີ່ນ້ອງເອີຍເນາະ ມັນມີຄູ່ຄົນ ແລ້ວກໍສິ່ງທີ່ເຮົາເອົາໃຫ້ນີ້ ເຮົາກໍໃຫ້ຄູບານັກປາດເພິ່ນສູດຮຽບຮ້ອຍແລ້ວ ຈັ່ງຊິ ຈັ່ງເຜົານີ້ ກໍເຊັ່ນແບບເກີບແບບເສື້ອຜ້າແບບນີ້ເລີຍ. ກໍບໍ່ຢາກໃຫ້ FC ເບິດສູ່ຜູ້ສູ່ຄົນນະດຣາມາ. ຖ້າພົບການສູນເສຍແລ້ວຊິເຂົ້າໃຈໃນສິ່ງນີ້ເນາະ. ສຳລັບຄົນທີ່ວ່າ ຄືບໍ່ເກັບໄວ້ໃຊ້ປະໂຫຍດ ຄືບໍ່ເກັບໄວ້ໃຊ້ປະໂຫຍດ ນີ້ລະຄືປະໂຫຍດສູງສຸດແລ້ວ. ປະໂຫຍດຊ່ຳນີ້ ເຮົາພໍໃຈຊ່ຳນີ້ແຫຼະ ນັ້ນຄືປະໂຫຍດ. ສິ່ງໃດທີ່ພໍໃຈ ຖ້າເຮັດແລ້ວສິ່ງທີ່ບໍ່ພໍໃຈນີ້ ຖ້າລູກຫຼານແມ່ນຍັງຄັດຄ້ານ ກໍຍັງວ່າອີກແບບນີ້. ລູກຫຼານບ້ານເມືອງເພິ່ນພ້ອມເບິດເດ້ພີ່ນ້ອງ ເພິ່ນພ້ອມເບິດ ເພິ່ນພ້ອມ ແລ້ວແຕ່ເຈົ້າພາບ ແລ້ວແຕ່ເຈົ້າສັດທາ ທຳສິ່ງໃດສະບາຍໃຈທັງຜູ້ໄປ ແລະ ຜູ້ຢູ່ ນັ້ນຄືບຸນກຸສົນແລ້ວ. ເລື່ອງໄດ້ບຸນບໍ່ໄດ້ບຸນນະ ໃຫ້ຄິດວ່າຄົນເກີດມານະ ກໍມີເທື່ອທຳບຸນ ເທື່ອບໍ່ທຳບຸນ ພີ່ນ້ອງເອີຍເນາະ. ໄດ້ບຸນມະຫາສານ ຫຼືວ່າບໍ່ໄດ້ບຸນມະຫາສານ ໃຫ້ຄິດວ່າ ຖ້າເປັນພຸດເນາະ ສາສະໜາພຸດແທ້ໆນີ້ ຊິບໍ່ເວົ້າວ່າຜູ້ນັ້ນເປັນຈັ່ງຊັ້ນ ຜູ້ນີ້ເປັນຈັ່ງຊີ້ ການຕັດສິນໃຈ ຄິດເບິ່ງຫັ້ນນະ ເວລາໝໍ້ແຫກແຕ່ກະໂປ ເຮົາກໍຍັງເຜົາໃຫ້ ທັງທີ່ເຮົາຮູ້ວ່າໄດ້ຫຼືບໍ່ໄດ້ ເຮົາກໍຍັງເຜົາໃຫ້. ເປັນຫຍັງລະຈັ່ງເຜົາໃຫ້? ຍ້ອນວ່າເຮົາເຊື່ອວ່າມັນໄດ້ໃນໂຕນັ້ນເນາະ. ແລ້ວກໍຖ້າເຮົາເຊື່ອວ່າບໍ່ໄດ້ ເຮົາກໍບໍ່ຈຳເປັນຕ້ອງເຜົາ ແບບນັ້ນນະພີ່ນ້ອງ. ມັນແບບນັ້ນ ມັນເປັນຄວາມພໍໃຈຂອງລູກຂອງຫຼານ ແລະກໍລູກເມຍຂອງເພິ່ນເນາະ. ເຮົາເຕັມໃຈໃຫ້ເນາະ ເຮົາເຕັມໃຈໃຫ້ແບບ 100% ແບບບໍ່ມີຂໍ້ກັງຂາເນາະພີ່ນ້ອງ. ອັນນີ້ກໍໄດ້ ຕ້ອງເຂົ້າໃຈໂຕນີ້. ບາງຄົນວ່າ ເອີ ທ້າວພໍ່ນີ້ເປັນຄົນຂີ້ຖີ່. ໂອ້ຍ ພີ່ນ້ອງເອີຍເນາະ ທ້າວພໍ່ນີ້ ບ່າວລີເຊື່ອເລີຍວ່າວານນີ້ນີ້ ຄົນຈົນມືດຟ້າມົວດິນ ຄືວ່າສົມລາວເປັນຄົນກວ້າງຂວາງເລື່ອງການໄປການຫຍັງ ມີແຕ່ໝູ່ແຕ່ຄູ່ລາວ ມີແຕ່ໝູ່ແຕ່ຄູ່ລາວ ລາວໄປລະລຶ້ງເບິດ ຮັກແພງເບິດ ວ່າຊັ້ນຊະ. ຄົນແຖວບ້ານນີ້ ລາວ ໃນເມື່ອລາວເປັນແພດເນາະ ເປັນແພດແລ້ວລາວໄປທົ່ວບ້ານ ທົ່ວເຂດບ້ານນີ້ນະ ມີແຕ່ລູກແຕ່ຫຼານລາວ ລູກຮັກລາວ ເລີຍຫຼາຍຄົນແດ່ ໝູ່ຄູ່ສ່ຽວລາວ ມາແຕ່ສະຫວັນ ມາແຕ່ເຊໂນ ເຊນຳກັນກໍມາ ກໍດີໃຈຄືກັນ ແລ້ວກໍມີຜູ້ຄອມເມັນສະແດງຄວາມເສຍໃຈກໍດີໃຈ ອັນນັ້ນກໍໄດ້ເນາະ ພີ່ນ້ອງ ໄປເບິ່ງນຳກັນອີກໄປ ບໍ່ຢາກໃຫ້ດຣາມາເດີພີ່ນ້ອງເນາະ. ຄືໃນຄອບຄົວກໍມີລົດຮຸນໄດຄັນໜຶ່ງໄວ້ໃຊ້ ແລ້ວກໍລົດລູກລາວຄັນນີ້ກໍໄດ້ ໄປແກ່ເຄື່ອງ ໄວ້ໄປລົງຮ້ານຄ້າ ແລ້ວກໍແກ່ເຄື່ອງ ແລ້ວກໍບ່າວລິກໍມີລົດ ບ່າວບອດກໍມີລົດ ເຮົາເກັບໄວ້ ທັງເຮົາປັນໃຫ້ພໍ່ເຮົາຜູ້ດຽວນີ້ ພໍ່ເຮົາຜູ້ດຽວນີ້ນະພີ່ນ້ອງ ເຮົາຊິປັນໃຫ້ບໍ່ໄດ້ບໍ່ ຕາມຄວາມເຊື່ອ ຕາມຄວາມລາວຢາກໄດ້ ພາສາລົດສ່ຳນັ້ນ ລົດກໍລົດລາວເອງ ເງິນກໍເງິນລາວຫາໄວ້ຫຼາຍແລ້ວ ຖ່າຍຄລິບດຽວນີ້ ເປັນໄດ້ໃດລຸງ ວ່າເຮົາຂັບລົດຖອຍກິນນີ້ ກຳລັງເວົ້າພື້ນ ເອົາບອດ ບ່າວບອດນີ້ຍັງບໍ່ໄດ້ອາບນ້ຳ ແຕ່ກ່ອນໄປ ມື້ໄປວັດດົງໝາກຢາງ ເທົ່າປັດຈຸບັນ ຍັງບໍ່ໄດ້ອາບບໍ່ດຽວນີ້ ຍັງ ຍັງ ບໍ່ ອາບຢູ່ ເອົາ ຖ້າພໍ່ເສຍນີ້ອາບສອງເທື່ອຈຸກນະ ຄົນອາຈານນະນະ ລາວມັກຜູ້ສາວລະໄດ ລາວມັກຜູ້ສາວໄດ ແລ້ວກໍເອົາໄປ ອັນນີ້ກໍໄວ້ ຕັ້ງລັອກ ລັອກ ແລ້ວກໍຍັງ ດຳເນີນລາຍການພ້ອມເລີຍ ໂອ້ຍ ຊິເອົາມັນຕີແລ້ວມັນລັອກ ລັອກທຳໄມ ບໍ່ໄດ້ເດ້ ມັນ ອັນເປີດມັນຢູ່ ຮະ ໜ້າຕີນຍັງປຶ້ງເລີຍນະ ຈົກເອົານະເວີຍ ມັນຕີຢູ່ໃນນີ້ເນາະ ໂອ້ ມີເບິດກະແຈ ເປື່ອຍຕິດເລີຍແລ້ວນະມາ ໄຄນີ້ແຮງແທ້ໆນີ້ນະ ເພາະວ່າມີເຄື່ອງຢູ່ນີ້ເດ້ ກໍມັນຍັງເປື່ອຍຕິດເລີຍ ໄອ້ບອດເຮັດຫຍັງນະ ສະແດງວ່າມັນໄໝ້ແລ້ວມັນລຸ ເພາະວ່າມັນມີຢາງອາໄຫຼ່ຢູ່ເດ້ຢູ່ນີ້ ມັນລຸ ເຂົາວ່າມັນມີຢາງອາໄຫຼ່ຢູ່ ມັນຫຼາຍແຮງເນາະ ຫຼານ ຫຼານລາວເຮັດ ລັກໃຫຍ່ມັນເກີດນີ້ ຮະ ລັກນີ້ນະ ລັກນີ້ນະ ເອົາໃຫຍ່ນະ ເອົາປາຍລົງ ເອົາປາຍມັນລົງ ມືດຳຊື່ເນາະ ລາວປະເຫຼັກເປັນໄຫ້ແລ້ວນີ້ ນີ້ເດ້ ເອົາ ວ່າຊິເອົາມັນຕີ ນ້ຳຕົກໜຶ່ງຢູ່ນີ້ເດ້ ນ້ຳພໍເດ້ ລ້າງມືກໍໄດ້ ນ້ຳພໍບໍ່ ໃຫ້ລູກລ້າງມືກໍໂພດແລ້ວ ເລີຍບຸນຄືລ້າງມື ເຄີຍມີເນາະ ໂດ ອັນນັ້ນເຮົາຊິອ້ອມນີ້ ໄດ້ນະ ອ້ອມແລ້ວ ອ້ອມໄວ້ ຈັກແມັດຄືນະ ຊິອ້ອມ ລົງມາແຕ່ສວນຢາງ ສະບາຍດີ ຜູ້ຊາຍຫຼາຍຂອງ ຄວາມເຊື່ອຂອງແຕ່ລະເຂດ ແຕ່ລະແຂວງ ແຕ່ລະເມືອງມັນຕ່າງກັນ ບໍ່ໃຫ້ດຣາມາກັນ ແມ່ນວ່າ ຮະ ມັນຄວາມສະບາຍໃຈຂອງໃຜລະໃຫ້ເຮັດ ເທົ່ານັ້ນເນາະ ບາງຄົນວ່າ ສະບາຍໃຈແນວໃດເຮົາກໍເຮັດແນວນັ້ນ ບາງຄົນວ່າປັນຍາອ່ອນ ປັນຍາອ່ອນຈັ່ງໃດພີ່ນ້ອງເນາະ ເຈົ້າວ່າພໍ່ເພິ່ນບໍ່ທັນເຄີຍຕາຍບໍ່ຈັກເນາະ ອັນນັ້ນກໍໄດ້ ເຂົາ ມັນເປັນຄວາມຄິດຂອງເຂົາ ເຂົາຢາກວ່າກໍໄດ້ ເຮົາເຫັນແລ້ວເຮົາສະບາຍໃຈ ເຮົາກໍຢ່າໄປທ້າເຂົາ ໄດ້ຫັ້ນແລ້ວເນາະ ເຜົາໃຫ້ແລ້ວແຮ່ງໄດ້ເນາະ ເພິ່ນສູດແລ້ວເນາະ ລຸງຈ້ອຍ ໂອເຄ ພີ່ນ້ອງເອີຍເນາະ ຕັດພາບມາກະຍັງຢູ່ກັບຕູ້ຄຳຄືເກົ່າ ພີ່ນ້ອງເອີຍ ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ວ່າໄດ້ຟັງບ່າວໂອເວົ້າ ແລະ ເບິ່ງທີ່ລາວຖ່າຍພາບ ຫຼືວ່າເລື່ອງລາວເນາະ ລາວກໍວ່າບໍ່ໃຫ້ດຣາມາ ລາວກໍອອກມາຊີ້ແຈງເລື່ອງທີ່ມັນດຣາມາເກີດຂຶ້ນ ພີ່ນ້ອງເອີຍເນາະ ບາງຄຳບາງຢ່າງເນາະ ບ່າວໂອລາວກໍອາດຈະເວົ້າບໍ່ຖືກແດ່ເນາະ ບໍ່ສົມມາພາຄວນ ກະຢ່າຟ້າວໄປວ່າລາວເດີພີ່ນ້ອງເອີຍເນາະ ບາງເທື່ອລາວກະຢູ່ໃນຊ່ວງສູນເສຍພໍ່ໄປເນຍ ຮູ້ຢູ່ແລ້ວວ່າການສູນເສຍຄວາມຮູ້ສຶກມັນເປັນຈັ່ງໃດເນາະ, ແຖມຍັງມີເລື່ອງດຣາມາມາເກີດຂຶ້ນກັບລາວອີກ ພີ່ນ້ອງເອີຍເນາະ. ບາງຄັ້ງລາວເວົ້າແຮງ ເວົ້າຜິດພາດອັນໃດໄປ ຕູ້ຄຳກະຂໍໂທດສັງຄົມ ຫຼືວ່າ FC ແທນບ່າວໂອເນາະ ພີ່ນ້ອງເນາະ, ເພາະວ່າຕູ້ຄຳກັບບ່າວໂອກະເຄີຍໄປນຳກັນ ຮ່ວມງານກັນເນາະ, ຮູ້ຈັກກັນ ເປັນໝູ່ເພື່ອນກັນ ພີ່ນ້ອງເອີຍເນາະ. ແຕ່ຖ້າວ່າເພື່ອນຜິດ ຫຼືວ່າເພື່ອນຖືກ ເຮົາກໍຕ້ອງໄປຕາມເຫດການເນາະ ແລະ ຫຼັກຖານທີ່ມີ ພີ່ນ້ອງເອີຍເນາະ. ຖ້າວ່າເພື່ອນເຮັດບໍ່ດີ ເຮົາກະຕັກເຕືອນວ່າບໍ່ໃຫ້ໄປໃນທາງທີ່ບໍ່ດີເນາະ, ນັ້ນຄືເພື່ອນ ພີ່ນ້ອງ, ເຮົາກໍຕ້ອງເຕືອນ. ແຕ່ວ່າໃນທາງທີ່ດີແລ້ວ ເຮົາກະສະໜັບສະໜູນ ຊື່ນຊົມເນາະ ພີ່ນ້ອງ. ນັ້ນແຫຼະ ຫຼາຍຄົນກໍຄືຊິເຂົ້າໃຈເນາະ ແລ້ວກະຄືຈະເຫັນໃຈທາງບ່າວໂອລິ ພີ່ນ້ອງເນາະ. ສ່ວນຕົວຕູ້ຄຳເອງເນີ້ຍ ກໍຄິດວ່າ ອັນນີ້ຄືຕູ້ຄຳຄິດເອງເນາະ ຫຼືວ່າຕູ້ຄຳສົງໄສ ມັນຈະຖືກຫຼືຜິດ ຕູ້ຄຳກໍບໍ່ຮູ້ເນາະ, ແຕ່ຖ້າວ່າຜິດກໍກາບຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ບາງເທື່ອຕູ້ຄຳອາດຈະຮູ້ເທົ່າບໍ່ເຖິງການ ພີ່ນ້ອງເອີຍ. ແລະ ບັດນີ້ເນາະ ສັງຄົມ FC ຫຼາຍໆຄົນດຣາມາລາວ ແລ້ວກະແລກປ່ຽນຄວາມຄິດເຫັນວ່າໃຫ້ລາວນູ້ນນັ້ນເນາະ. ສ່ວນຄວາມຄິດເຫັນສ່ວນຕົວຂອງຕູ້ຄຳເນີ້ຍ ຕູ້ຄຳຄິດວ່າແນວນີ້ ພີ່ນ້ອງ, ເລື່ອງເຜົາໃຫ້ນຳເລີຍເນີ້ຍ ຊິໄດ້ບໍ່ໄດ້ເຮົາກໍບໍ່ຮູ້ເນາະ, ອັນນີ້ບໍ່ມີໃຜຮູ້ ຫຼັງຄວາມຕາຍມັນເປັນຈັ່ງໃດ ພີ່ນ້ອງເອີຍເນາະ. ແລະ ດ້ານໜຶ່ງ ມຸມໜຶ່ງຂອງຕູ້ຄຳເນີ້ຍ ຄິດວ່າບ່າວໂອເນີ້ຍ ລາວທຳໃຫ້ມັນເກີດປະໂຫຍດ ແລະ ໃຫ້ມັນສື່ເຖິງດວງວິນຍານຂອງພໍ່ວ່າລູກນີ້ເຮັດໃຫ້ ເຜົາໃຫ້ອີ່ຫຼີຢ່າງທີ່ພໍ່ຂໍໄວ້ເນາະ. ຕາມທີ່ວ່າບ່າວໂອລາວໄດ້ເວົ້າອອກມາຫັ້ນ ພີ່ນ້ອງເອີຍເນາະ, ລາວກໍວ່າເປັນປະໂຫຍດໄດ໋ ພີ່ນ້ອງ. ໃນມຸມມອງຂອງຕູ້ຄຳກະສົງໄສຊື່ວ່າມັນຊິໄດ້ອີ່ຫຼີບໍ່ເນາະ, ມັນຊິໄດ້ອີ່ຫຼີບໍ່. ກໍຟັງສັງຄົມເວົ້າ ແລ້ວກໍເອີ່ຍເຖິງລາວຫັ້ນແຫຼະ ພີ່ນ້ອງເອີຍເນາະ. ສ່ວນຕົວຂອງຕູ້ຄຳນີ້ ຕູ້ຄຳຄິດວ່າເລື່ອງນີ້ເນາະ ທີ່ລາວເຜົາລາວຈູດໄປນຳນີ້ ມັນເປັນເລື່ອງຂອງລາວ ພີ່ນ້ອງ. ມັນເປັນສົມບັດຂອງລາວ ເປັນສົມບັດຂອງພໍ່ແມ່ລາວເນາະ. ພໍ່ແມ່ລາວຫາໄວ້ໃຫ້ກໍຍັງເຍອະແຍະ ຍັງຫຼາຍ ລາວວ່າກໍພໍໄດ້ໃຊ້ຢູ່ເນາະ ພີ່ນ້ອງ. ແລະ ລາວກໍໄດ້ເຮັດສິ່ງທີ່ມັນຄາໃຈ ລາວໄດ້ຍິນທີ່ວ່າກ່ອນພໍ່ຈະຂາດໃຈ ພໍ່ວ່າຍົກໃຫ້ເດີລົດຄັນນີ້. ຊຶ່ງບ່າວໂອລາວກໍໄດ້ຍິນ ແລະ ລາວກໍບໍ່ຢາກໃຫ້ມັນເກີດເປັນປົມດ້ອຍໃນໃຈເນາະ. ລາວກໍຈຶ່ງປະສານຄອບຄົວຍາດຕິພີ່ນ້ອງຄຸຍກັນ ແລ້ວກໍໄປປຶກສາຄູບາອາຈານວ່າເຮັດແບບນີ້ໄດ້ບໍ່ ຊິໄປຮອດໄປເຖິງດວງວິນຍານພໍ່ຫຼືບໍ່ເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳທີ່ຕູ້ຄຳຄິດ ແລະ ຕູ້ຄຳເຫັນໃຈລາວ ກໍອາດຈະເປັນແບບນີ້ ພີ່ນ້ອງເອີຍເນາະ. ອາດຈະເປັນແບບທີ່ຕູ້ຄຳເວົ້າ ຫຼືບໍ່ເປັນກະບໍ່ຮູ້ເນາະ. ຖ້າວ່າຜິດພາດກໍກາບຂໍໂທດຂໍອະໄພນຳຫຼາຍໆເນາະ ບ່າວໂອ. ສ່ວນໃນມຸມມອງຂອງຕູ້ຄຳເນາະ ການທີ່ບ່າວໂອເຮັດແນວນີ້ ມັນກໍເປັນສິດຂອງລາວ ເປັນເລື່ອງຂອງລາວເນາະ ພີ່ນ້ອງ. ເປັນເລື່ອງຂອງລາວ ລາວເຮັດຕາມໃຈພໍ່ຕ້ອງການ ແລະ ຄອບຄົວກໍເຫັນດີນຳ. ໃນເມື່ອເຮັດໄປແລ້ວ ຮູ້ສຶກວ່າເກີດປະໂຫຍດ ລາວກໍຊ່ວງໃຈ ແລະ ດີໃຈທີ່ໄດ້ເຮັດສິ່ງນີ້ແລ້ວ ກ່ອນພໍ່ຈະຈາກໄປເນາະ. ຕູ້ຄຳເຂົ້າໃຈເດີບ່າວໂອ ບໍ່ຕ້ອງຄິດຫຼາຍເນາະ. ຍັງມີອີກມາກມາຍທີ່ໃຫ້ກຳລັງໃຈເຮົາຢູ່ເນາະ. ໃຜຊິວ່າຈັ່ງໃດກໍຊ່າງ ຂອງຂອງເຮົາ ສິດຂອງເຮົາເນາະ. ເອົາ ພີ່ນ້ອງ ຕູ້ຄຳກໍຄືຊິໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.